ຍືນຍົງ. ໃນແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026 ຫາ 2030 ລັດຖະບານໄດ້ກຳນົດທິດທາງການພັດທະນາ ໂດຍເນັ້ນໃສ່ການສ້າງເສດຖະກິດເອກະລາດ ແລະ ເປັນເຈົ້າຕົນເອງ, ຮັກສາຄວາມໝັ້ນຄົງທາງເສດຖະກິດມະຫາພາກ, ຄວບຄຸມເງິນເຟີ້, ສົ່ງເສີມການຜະລິດ, ການຄ້າ ແລະ ການລົງທຶນ, ພັດທະນາຊັບພະຍາກອນມະນຸດ ຄວບຄູ່ໄປກັບການປົກປ້ອງ, ຄຸ້ມຄອງສິ່ງແວດລ້ອມ, ຮັບປະກັນຄວາມສະເໝີພາບທາງສັງຄົມ ແລະ ການເຕີບໂຕຢ່າງຍືນຍົງ. ສ່ວນໃນໄລຍະ 5 ປີຜ່ານມາ, ລັດຖະບານແມ່ນໄດ້ສຸມໃສ່ປະຕິບັດມາດຕະການຕ່າງໆ ເພື່ອຟື້ນຟູເສດຖະກິດ, ໂດຍສຸມໃສ່ຊຸກຍູ້ການຜະລິດ ແລະ ການບໍລິການໃຫ້ສືບຕໍ່ຂະຫຍາຍຕົວ, ສົ່ງເສີມການຜະລິດເພື່ອທົດແທນການນຳເຂົ້າ ແລະ ສົ່ງອອກ, ຕິດພັນກັບການປ່ອຍສິນເຊື່ອເພື່ອຟື້ນຟູເສດຖະກິດ, ການປະຕິບັດໂຄງການທົດລອງແຮ່ທາດ, ການສົ່ງເສີມການທ່ອງທ່ຽວ, ການປັບປຸງການບໍລິການຂົນສົ່ງພາຍໃນ ແລະ ຕ່າງປະເທດ ແລະ ອື່ນໆ, ເຮັດໃຫ້ເສດຖະກິດສືບຕໍ່ຂະຫຍາຍຕົວຢ່າງຕໍ່ເນື່ອງ, ລວມຍອດຜະລິດຕະພັນພາຍໃນ GDP ຂະຫຍາຍຕົວສະເລ່ຍໃນລະດັບ 4.24 ສ່ວນຮ້ອຍ, ເຊິ່ງບັນລຸຄາດໝາຍທີ່ວາງໄວ້ 4 ສ່ວນຮ້ອຍຂຶ້ນໄປ. GDP ຕໍ່ຫົວຄົນບັນລຸໄດ້ 2,138 ໂດລາສະຫະລັດ. ໃນນີ້ຂະແໜງກະສິກຳຂະຫຍາຍຕົວສະເລ່ຍ 2.9 ສ່ວນຮ້ອຍ, ກວມເອົາ 19.4 ສ່ວນຮ້ອຍຂອງ GDP. ຂະແໜງອຸດສາຫະກຳຂະຫຍາຍຕົວສະເລ່ຍ 4.7 ສ່ວນຮ້ອຍ, ກວມ 32.5 ສ່ວນຮ້ອຍ. ຂະແໜງບໍລິການຂະຫຍາຍຕົວສະເລ່ຍ 4.5 ສ່ວນຮ້ອຍ, ກວມ 36.6 ສ່ວນຮ້ອຍ. ຂະແໜງພາສີອາກອນຂະຫຍາຍຕົວສະເລ່ຍ 3.8 ສ່ວນຮ້ອຍ, ກວມເອົາ 11.5 ສ່ວນຮ້ອຍຂອງ GDP. ມູນຄ່າການຜະລິດໄຟຟ້າພະລັງງານໄດ້ 262,848 ຕື້ກວ່າກີບ, ມູນຄ່າການຜະລິດແຮ່ທາດ 179,755 ຕື້ກີບ, ສາມາດຂົນສົ່ງສິນຄ້າໄດ້ 60 ລ້ານໂຕນ. ດ້ານງົບປະມານແຫ່ງລັດ, ລັດຖະບານໄດ້ຕັ້ງໜ້າປັບປຸງກົນໄກ, ລະບຽບການ ແລະ ຫັນເປັນທັນສະໄໝ, ຄຽງຄູ່ກັບການຂະຫຍາຍຖານລາຍຮັບ, ເພີ່ມທະວີການກວດກາ ແລະ ຕ້ານການຮົ່ວໄຫຼຂອງງົບປະມານ, ມອບຄວາມຮັບຜິດຊອບໃຫ້ທ້ອງຖິ່ນຫຼາຍຂຶ້ນ ແລະ ອື່ນໆ, ເຮັດໃຫ້ສາມາດເກັບລາຍຮັບງົບປະມານໄດ້ເກີນແຜນ 5 ປີຊ້ອນ, ເຊິ່ງໃນ 5 ປີມີລາຍຮັບງົບປະມານທັງໝົດ 251,910 ຕື້ກີບ. ໄດ້ປະຕິບັດມາດຕະການຕ່າງໆ ເພື່ອແກ້ໄຂໜີ້ສິນສາທາລະນະ, ເຮັດໃຫ້ລະດັບໜີ້ສິນຫຼຸດລົງຈາກ 112 ສ່ວນຮ້ອຍຂອງ GDP ໃນປີ 2022 ມາເປັນ 88 ສ່ວນຮ້ອຍຂອງ GDP ໃນປີ 2025. ໃນວັນທີ 5 ກຸມພາ 2026 ນີ້, ນຳພາໂດຍທ່ານ ແຖວຄຳ ພົມມະວົງ ເລຂາພັກເມືອງອຸທຸມພອນ, ທ່ານ ໂພໄຊ ອິນທະວົງສາ ປະທານຄະນະກຳມະການປົກຄອງເມືອງ, ບັນດາທ່ານຄະນະຫ້ອງການທີ່ກ່ຽວຂ້ອງຂອງເມືອງ, ຄະນະພັກຮາກຖານກຸ່ມບ້ານ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ສັກມະນີ ຄຳພູໄຊ ນາຍບ້ານບ້ານໂຄກປາຫວາຍ ໄດ້ລາຍງານໃຫ້ຮູ້ວ່າ ການກໍ່ສ້າງເສັ້ນທາງເບຕົງເສີມເຫຼັກພາຍໃນບ້ານໃນໄລຍະທີ 1 ແມ່ນເລີ່ມລົງມືຕັ້ງແຕ່ວັນທີ 14 ກຸມພາ 2025 ໂດຍເລີ່ມຕົ້ນຕັ້ງແຕ່ໜ້າວັດອອກມາ ມີຄວາມຍາວ 1,000 ແມັດ, ຄວາມກວ້າງຂອງໜ້າທາງ 6 ແມັດ ແລະ ຄວາມໜາໂດຍສະເລ່ຍປະມານ 20 ຊັງຕີແມັດ. ມູນຄ່າໃນການກໍ່ສ້າງໄລຍະທີ 1 ຈຳນວນ 422 ລ້ານກີບ, ເຊິ່ງໄດ້ນຳໃຊ້ປູນ 111 ກວ່າໂຕນ, ແຮ່ 30 ລົດ, ຊາຍ 30 ລົດ. ສ່ວນວ່າໄລຍະທີ 2 ການກໍ່ສ້າງເສັ້ນທາງເບຕົງເສີມເຫຼັກພາຍໃນບ້ານ ແມ່ນໄດ້ສືບຕໍ່ກໍ່ສ້າງ ເລີ່ມລົງມືຕັ້ງແຕ່ວັນທີ 5 ກຸມພາ 2026 ເປັນຕົ້ນໄປ. ຄາດວ່າໃນປີນີ້ແມ່ນຈະໃຫ້ໄດ້ 500 ແມັດ ຫຼື ລື່ນຄາດໝາຍກໍເປັນໄດ້ ຖ້າຫາກເງື່ອນໄຂມີຄວາມພ້ອມ. ໃນໂອກາດເຂົ້າຮ່ວມ, ທ່ານ ແຖວຄຳ ພົມມະວົງ ກໍໄດ້ມີຄຳເຫັນວ່າ ໃຫ້ອຳນາດການປົກຄອງບ້ານ ຈົ່ງຮັກສາມູນເຊື້ອຄວາມສາມັກຄີພາຍໃນບ້ານໃຫ້ແໜ້ນແກ່ນ, ພ້ອມກັນປຸ້ມລຸມກໍ່ສ້າງເສັ້ນທາງເບຕົງຂອງບ້ານເຮົາໃຫ້ສຳເລັດ, ອັນຈະເຮັດໃຫ້ພວກເຮົາທ່ຽວໄປມາຄ້າຂາຍ ແລະ ແລກປ່ຽນສິນຄ້າ ແລະ ອື່ນໆ ໃຫ້ມີຄວາມສະດວກສະບາຍ. ສິ່ງສຳຄັນອີກອັນໜຶ່ງ, ຂໍຮຽກຮ້ອງໃຫ້ປະຊາຊົນທຸກຄົນ ນັບແຕ່ອາຍຸ 18 ປີຂຶ້ນໄປ ໃຫ້ໄປໃຊ້ສິດຂອງຕົນເພື່ອປ່ອນບັດເລືອກຕັ້ງເອົາສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5 ໃຫ້ໄດ້ຕາມຄາດໝາຍ. ທົ່ວບ້ານໂຄກປາຫວາຍ ມີພົນລະເມືອງທັງໝົດ 1,644 ຄົນ, ຍິງ 835 ຄົນ, ເຊິ່ງເສັ້ນທາງເຂົ້າໄປຫາບ້ານຫ່າງຈາກເສັ້ນທາງຫຼວງແຫ່ງຊາດເລກທີ 13 ໃຕ້ ເຂົ້າໄປຫາບ້ານປະມານ 4,000 ແມັດ. ໃນວັນທີ 6 ກຸມພາ 2026 ຄະນະຜູ້ຮັບສະໝັກເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ນຳໂດຍທ່ານ ອັດສະພັງທອງ ສີພັນດອນ ກຳມະການສູນກາງພັກ, ເລຂາຄະນະພັກ, ເຈົ້າຄອງນະຄອນຫຼວງວຽງຈັນ ພ້ອມຄະນະໄດ້ລົງພົບປະ ແລະ ສະເໜີຕົວຕໍ່ຜູ້ມີສິດເລືອກຕັ້ງຢູ່ກະຊວງປ້ອງກັນຄວາມສະຫງົບ. ໂອກາດນີ້ ພົນຈັດຕະວາ ຄອນສະຫວັນ ສົມພາໄຊ ກຳມະການສູນກາງພັກ, ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ ໄດ້ກ່າວຕ້ອນຮັບ ພ້ອມທັງລາຍງານການກະກຽມຄວາມພ້ອມໃນການປ່ອນບັດເລືອກຕັ້ງຢູ່ກະຊວງປ້ອງກັນຄວາມສະຫງົບ, ເຊິ່ງພາຍຫຼັງມີມະຕິຂອງກົມການເມືອງສູນກາງພັກເລກທີ 26/ກມສພ ລົງວັນທີ 12 ກັນຍາ 2025 ວ່າດ້ວຍການເພີ່ມທະວີການນຳພາຊີ້ນຳຂອງອົງຄະນະພັກທຸກຂັ້ນ ຕໍ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5, ແຈ້ງການຂອງຄະນະປະຈຳການຄະນະກຳມະການເລືອກຕັ້ງລະດັບຊາດ ວ່າດ້ວຍການກຳນົດໜ່ວຍປ່ອນບັດເລືອກຕັ້ງ, ຂຶ້ນບັນຊີລາຍຊື່ຜູ້ມີສິດປ່ອນບັດເລືອກຕັ້ງ ແລະ ການແຕ່ງຕັ້ງຄະນະຮັບຜິດຊອບໜ່ວຍປ່ອນບັດເລືອກຕັ້ງຂອງກຳລັງປ້ອງກັນຊາດປ້ອງກັນຄວາມສະຫງົບ ແລະ ແຜນດຳເນີນງານຂອງຄະນະກຳມະການເລືອກຕັ້ງລະດັບຊາດ. ກະຊວງປ້ອງກັນຄວາມສະຫງົບໄດ້ແຕ່ງຕັ້ງຄະນະຮັບຜິດຊອບຊີ້ນຳລວມ, ອອກແຈ້ງການໃຫ້ບັນດາກົມກອງອ້ອມຂ້າງກະຊວງ ແລະ ກອງບັນຊາການປ້ອງກັນຄວາມສະຫງົບແຂວງ, ນະຄອນຫຼວງໃນທົ່ວປະເທດ ຮັບຊາບ ແລະ ເຂົ້າຮ່ວມການປ່ອນບັດເລືອກຕັ້ງຢ່າງເປັນເຈົ້າການ, ມີຄວາມເປັນເອກະພາບ, ໂດຍກຳນົດເອົາວັນທີ 14 ກຸມພາ 2026 ເປັນມື້ປ່ອນບັດເລືອກຕັ້ງຂອງກຳລັງປ້ອງກັນຄວາມສະຫງົບ, ກຳລັງປະກອບອາວຸດ, ທະຫານ, ຕຳຫຼວດ. ເອກະພາບການປ່ອນກ່ອນ ໄດ້ແບ່ງຈຸດແຕ່ງຕັ້ງຄະນະຮັບຜິດຊອບໜ່ວຍປ່ອນບັດ, ຂຶ້ນບັນຊີຜູ້ມີສິດປ່ອນບັດເລືອກຕັ້ງ ແລະ ປະສານສົມທົບກັບຄະນະກຳມະການປົກຄອງເມືອງ ທີ່ກົມກອງຕັ້ງຢູ່ຂອບເຂດເມືອງນັ້ນ. ສຳລັບອ້ອມຂ້າງກະຊວງປ້ອງກັນຄວາມສະຫງົບ ແມ່ນມີໜ່ວຍປ່ອນບັດເລືອກຕັ້ງທັງໝົດ 18 ຈຸດ. ຄຽງຄູ່ກັນນັ້ນກໍໄດ້ສ້າງແຜນປ້ອງກັນຮັກສາຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍ ໃນວັນເລືອກຕັ້ງທົ່ວປະເທດວັນທີ 22 ກຸມພາ 2026 ເຊິ່ງຈະນຳໃຊ້ກຳລັງທັງໝົດ 4,600 ສະຫາຍ, ກະກຽມປ້ອງກັນການນຳຂັ້ນສູງຂອງພັກລັດທີ່ຈະເຂົ້າຮ່ວມປ່ອນບັດຢູ່ນະຄອນຫຼວງວຽງຈັນ. ຈາກນັ້ນ, ຜູ້ສະໝັກຮັບເລືອກຕັ້ງແຕ່ລະທ່ານກໍໄດ້ຜັດປ່ຽນກັນແນະນຳຕົນເອງ, ພ້ອມທັງສະເໜີປະຫວັດການສຶກສາ ແລະ ການເຄື່ອນໄຫວວຽກງານທີ່ຕົນເອງຮັບຜິດຊອບ, ເພື່ອໃຫ້ຜູ້ມີສິດເລືອກຕັ້ງໄດ້ຮັບຮູ້ຂໍ້ມູນຢ່າງຮອບດ້ານ. ພ້ອມນີ້ຍັງໄດ້ແນະນຳໃຫ້ຜູ້ມີສິດປ່ອນບັດເລືອກຕັ້ງ ຈົ່ງພ້ອມກັນໄປໃຊ້ສິດຂອງຕົນ ເພື່ອເຮັດໃຫ້ການເລືອກຕັ້ງຄັ້ງນີ້ບັນລຸຄາດໝາຍທີ່ວາງໄວ້. ຕາແສງຊ້າງມີໄຊ ໄດ້ຖືກປະກາດສ້າງຕັ້ງຂຶ້ນຢ່າງເປັນທາງການໃນວັນທີ 31 ທັນວາ 2025 ເປັນຕາແສງທຳອິດຂອງນະຄອນຫຼວງວຽງຈັນ, ມີທີ່ຕັ້ງສຳນັກງານຢູ່ບ້ານນາງົມໃໝ່ ເມືອງໄຊທານີ, ໃນນັ້ນກວມເອົາ 24 ບ້ານ, ມີພົນລະເມືອງທັງໝົດ 38,000 ຄົນ. ສຳລັບທິດທາງແຜນການພັດທະນາຕາແສງຊ້າງມີໄຊ ແມ່ນໄດ້ວາງແຜນພັດທະນາເສດຖະກິດສັງຄົມ 5 ປີຄັ້ງທີ 1 ເຊິ່ງທິດທາງລວມແມ່ນຈະສ້າງຕາແສງໃຫ້ເປັນຫົວໜ່ວຍປົກຄອງທ້ອງຖິ່ນທີ່ເຂັ້ມແຂງຮອບດ້ານຂອງເມືອງໄຊທານີ, ສ້າງບ້ານຊຸມຊົນໃຫ້ເປັນຫົວໜ່ວຍພັດທະນາ, ສ້າງເຂດຈຸດສຸມນາງົມນາຕານເປັນເຂດບໍລິຫານລັດ, ຄຸ້ມຄອງ ແລະ ບໍລິການທີ່ທັນສະໄໝ, ມີຄວາມກະທັດຮັດ, ວ່ອງໄວ, ໂປ່ງໃສ, ມີປະສິດທິພາບ, ຮັບໃຊ້ປະຊາຊົນຢ່າງແທ້ຈິງ, ສ້າງເສດຖະກິດໃຫ້ມີຄວາມໜັກແໜ້ນເຂັ້ມແຂງ, ພ້ອມທັງຫັນເປັນເຂດພັດທະນາໃໝ່ ເຊັ່ນ ເຂດບ້ານນາງົມຫານາຕານ ເປັນເຂດບໍລິຫານບໍລິການຕິດພັນກັບການທ່ອງທ່ຽວທຳມະຊາດສີຂຽວພູເຂົາຄວາຍ ແລະ ກະສິກຳສະອາດ, ບ້ານລຽບແຄມງື່ມ, ບ້ານໄຮ່ ໂພນໄຮຄຳ, ໂພນໂຮງ, ຫາດກ້ຽງ, ຫາດພະອິນ, ດວງບຸດດີ, ນາແທ, ທ່າດິນແດງເໜືອ, ທ່າດິນແດງໃຕ້, ເວີນແທນ ແລະ ບ້ານທ່າຈຳປາ ໃຫ້ເປັນເຂດການຄ້າການບໍລິການຕິດພັນກັບການທ່ອງທ່ຽວລຽບແຄມງື່ມ, ເຂດບ້ານນາກຸງ, ທົ່ງມັ່ງ, ຂຸດສາມບາດ, ຫົວຂົວ, ນາຄັນທຸງ, ນາຄາຍ ເປັນເຂດກະສິກຳສະອາດຕິດພັນກັບການທ່ອງທ່ຽວກະສິກຳສະອາດ ແລະ ເຂດບ້ານຊຳບອນ, ບ້ານໂພນແພງ ເປັນເຂດອຸດສາຫະກຳເບົາຕິດພັນກັບການທ່ອງທ່ຽວ. ການສ້າງຕັ້ງຕາແສງກໍແມ່ນເພື່ອຕັດຮອນຂັ້ນຕອນອັນໜຶ່ງ. ໃນວັນທີ 9 ກຸມພາ 2026 ຜູ້ສະໝັກເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ໜ່ວຍ 2 ໄດ້ສືບຕໍ່ລົງເຄື່ອນໄຫວໂຄສະນາຫາສຽງນຳຜູ້ມີສິດປ່ອນບັດເລືອກຕັ້ງກຸ່ມເພຍວັດ ຢູ່ທີ່ວັດບ້ານສະພານທອງເໜືອ ເມືອງສີສັດຕະນາກ ປະກອບມີແປດບ້ານຄື ບ້ານເກົ້າຍອດ, ເພຍວັດ, ສີເມືອງ, ໜອງຈັນ, ດົງປະລານ, ທົ່ງ, ດົງປະລານທ່າ, ໂພນສີນວນ ແລະ ບ້ານສະພານທອງເໜືອ, ໂດຍການຕ້ອນຮັບຂອງທ່ານ ທິນະກອນ ທອງຄຳ ປະທານຄະນະກຳມະການປົກຄອງເມືອງສີສັດຕະນາກ ພ້ອມດ້ວຍອົງການປົກຄອງບ້ານ ແລະ ປະຊາຊົນເຂົ້າຮ່ວມ. ໃນການລົງຫາສຽງຄັ້ງນີ້ປະກອບມີຫ້າທ່ານ, ນຳໂດຍທ່ານ ທະນົງໄຊ ຄຸດໄພທູນ ກຳມະການສຳຮອງສູນກາງພັກ, ກຳມະການປະຈຳພັກນະຄອນຫຼວງວຽງຈັນ, ເລຂາໜ່ວຍພັກຮາກຖານ, ຫົວໜ້າຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນນະຄອນຫຼວງວຽງຈັນ, ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນເບີ 3. ທ່ານ ວີແກ້ວ ບຸບຜາວັນ ກຳມະການປະຈຳພັກ, ປະທານກວດກາພັກ, ຮອງລັດຖະມົນຕີ, ຮອງຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີເບີ 8. ທ່ານ ສີວຽງທອງ ສໍພາບມີໄຊ ກຳມະການພັກນະຄອນຫຼວງວຽງຈັນ, ຫົວໜ້າພະແນກຍຸຕິທຳນະຄອນຫຼວງວຽງຈັນເບີ 15. ທ່ານ ສົມບັດ ຈັນທະມາດ ຄະນະກຳມະການໜ່ວຍພັກຄະນະປະຈຳສະພາປະຊາຊົນ, ປະທານຄະນະກຳມະການເສດຖະກິດ, ແຜນການ ແລະ ການເງິນສະພາປະຊາຊົນນະຄອນຫຼວງວຽງຈັນເບີ 18 ແລະ ທ່ານນາງ ຈຳປາທອງ ທະລົງແສງຈັນ ກຳມະການຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ຮອງປະທານສະມາຄົມນັກທຸລະກິດຍິງເບີ 23. ໃນໂອກາດດັ່ງກ່າວ, ເລຂາກຸ່ມເພຍວັດກໍໄດ້ຂຶ້ນລາຍງານໂດຍສັງເຂບໃຫ້ຮູ້ວ່າ ກຸ່ມເພຍວັດມີແປດບ້ານ, ມີ 1,799 ຄອບຄົວ, ມີພົນລະເມືອງ 8,588 ຄົນ, ປະຊາຊົນມີອາຊີບສ່ວນຫຼາຍແມ່ນເປັນນັກທຸລະກິດ, ຊາວຄ້າຂາຍ, ພະນັກງານລັດຖະກອນ, ນັກຮຽນນັກສຶກສາ, ເຊິ່ງມີຈຳນວນຜູ້ມີສິດປ່ອນບັດເລືອກຕັ້ງຕາມສຳມະໂນຄົວທັງໝົດ 6,712 ຄົນ, ຜູ້ທີ່ສາມາດປ່ອນບັດຢູ່ພາຍໃນບ້ານຂອງຕົນຕາມສຳມະໂນຄົວ 5,737 ຄົນ, ຜູ້ມີສິດປ່ອນບັດເລືອກຕັ້ງຢູ່ທ້ອງຖິ່ນອື່ນໆຕາມສຳມະໂນຄົວມີ 859 ຄົນ, ຜູ້ທີ່ໄປເຮັດວຽກຢູ່ຕ່າງປະເທດຕາມສຳມະໂນຄົວ 271 ຄົນ ແລະ ຜູ້ທີ່ມີສິດຈາກທ້ອງຖິ່ນອື່ນ 408 ຄົນ, ໄດ້ກະກຽມໜ່ວຍເລືອກຕັ້ງໄວ້ແປດໜ່ວຍ, ແຕ່ລະບ້ານມີໜຶ່ງໜ່ວຍ. ຈາກນັ້ນ, ບັນດາຜູ້ຮັບສະໝັກເລືອກຕັ້ງກໍໄດ້ຜັດປ່ຽນກັນຂຶ້ນປະກອບຄຳເຫັນ ພ້ອມທັງແນະນຳຕົນເອງ ເພື່ອໃຫ້ຜູ້ມີສິດປ່ອນບັດເລືອກຕັ້ງໄດ້ຮັບຮູ້ເຂົ້າໃຈຢ່າງຖືກຕ້ອງຕໍ່ຜູ້ສະໝັກຮັບເລືອກຕັ້ງແຕ່ລະທ່ານ, ເພື່ອເປັນບ່ອນອີງໃນການຄົ້ນຄວ້າ, ຄົ້ນຄິດ, ສົມທຽບໃສ່ມາດຕະຖານ ເພື່ອຕັດສິນໃຈເລືອກເອົາຜູ້ທີ່ຕົນເອງເຫັນວ່າມີມາດຕະຖານກວ່າໝູ່ ເພື່ອເປັນຕົວແທນຂອງຕົນປະຕິບັດສິດອຳນາດຂອງປະຊາຊົນຢູ່ສະພາແຫ່ງຊາດ ແລະ ສະພາປະຊາຊົນນະຄອນຫຼວງວຽງຈັນ. ພ້ອມນີ້ກໍເພື່ອສ້າງໂອກາດໃຫ້ຜູ້ມີສິດເລືອກຕັ້ງ ແລະ ຜູ້ຮັບສະໝັກຮັບເລືອກຕັ້ງ ໄດ້ພົບປະ ແລະ ແລກປ່ຽນຄຳເຫັນເຊິ່ງກັນແລະກັນ ເພື່ອໃຫ້ຜູ້ມີສິດເລືອກຕັ້ງຕັດສິນໃຈເລືອກເອົາຜູ້ທີ່ຕົນເອງເຫັນວ່າເໝາະສົມກວ່າໝູ່ເປັນຕົວແທນຂອງຕົນຢູ່ໃນສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ, ແນໃສ່ໃຫ້ຜູ້ມີສິດເລືອກຕັ້ງໄດ້ພິຈາລະນາຢ່າງຖີ່ຖ້ວນ ເພື່ອຄັດເລືອກເອົາຕົວແທນທີ່ມີຄວາມຮູ້ຄວາມສາມາດ ແລະ ຮັກຊາດຮັກປະຊາຊົນຢ່າງແທ້ຈິງ ເຂົ້າໄປເຮັດໜ້າທີ່ໃນສະພາຢ່າງມີກຽດ. ສ່ວນຢູ່ທີ່ວັດນາກໃຫຍ່, ຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ໜ່ວຍທີ 3 ໄດ້ສືບຕໍ່ລົງໂຄສະນາຫາສຽງຕໍ່ຜູ້ມີສິດປ່ອນບັດເລືອກຕັ້ງ, ເຊິ່ງກຸ່ມວັດນາກມີຈຳນວນເຈັດບ້ານຄື ບ້ານວັດນາກ, ດອນກອຍ, ດອນນົກຂຸ້ມ, ທົ່ງພັນທອງ, ທົ່ງກາງ, ໂພນປ່າເປົ້າ ແລະ ບ້ານທ່າພະລານໄຊ. ສະເພາະໜ່ວຍທີ 3 ຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດປະກອບມີສີ່ທ່ານຄື ທ່ານ ວຽງແກ້ວ ວັນນະຈັກ ປະທານສະຫະພັນກຳມະບານສະພາແຫ່ງຊາດ ນຳເບີ 6, ທ່ານນາງ ສົມພຽນ ວົງໄຊ ນຳເບີ 11, ທ່ານ ໄພທູນ ທ່ຽງມາໄມ ນຳເບີ 16 ແລະ ທ່ານ ພັນໂທ ນາດ ເທບພະວົງ ນຳເບີ 21. ສຳລັບກຸ່ມວັດນາກມີໜ່ວຍປ່ອນບັດທັງໝົດ 20 ໜ່ວຍ ແລະ ຜູ້ມີສິດປ່ອນບັດເລືອກຕັ້ງມີທັງໝົດ 13,993 ຄົນ. ມາຮອດປັດຈຸບັນແມ່ນມີຄວາມພ້ອມຮອບດ້ານໃຫ້ແກ່ການຮັບໃຊ້ບັດເລືອກຕັ້ງ, ເຊິ່ງຈະຈັດຂຶ້ນໃນວັນທີ 22 ກຸມພາທີ່ຈະມາເຖິງນີ້. ແລະ ໃນວັນທີ 9 ກຸມພານີ້, ຜູ້ຮັບສະໝັກເລືອກຕັ້ງເປັນສະມາຊິກສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5 ປະຈຳເມືອງໄຊເສດຖາ ຈຳນວນເຈັດທ່ານ, ນຳໂດຍທ່ານນາງ ບົວວອນ ສຸກລາແສງ ກຳມະການພັກນະຄອນຫຼວງວຽງຈັນ, ເລຂາຄະນະພັກເມືອງໄຊເສດຖາເບີ 1, ທ່ານນາງ ພິດສະໄໝ ຕົ້ນສະຫວັນ ຮອງປະທານຄະນະກຳມະການເສດຖະກິດ, ແຜນການ ແລະ ການເງິນ ສະພາປະຊາຊົນນະຄອນຫຼວງວຽງຈັນເບີ 2, ທ່ານ ດອກເຕີ ຈັນທະໄລ ໄຊຍະວົງ ກຳມະການພັກເມືອງ, ເລຂາໜ່ວຍພັກຮາກຖານ, ຫົວໜ້າຫ້ອງການສາທາລະນະສຸກເມືອງໄຊເສດຖາເບີ 3, ທ່ານ ຄຳສິງ ພົມມະຈັກ ກຳມະການພັກເມືອງ, ຫົວໜ້າຫ້ອງການເຕັກໂນໂລຊີ ແລະ ການສື່ສານເມືອງໄຊເສດຖາເບີ 4, ທ່ານ ທົງ ຫົດທິລາດ ຮອງຫົວໜ້າຫ້ອງການຄຸ້ມຄອງ ແລະ ບໍລິການຕົວເມືອງວຽງຈັນເບີ 5, ທ່ານ ພັນໂທ ຖາວອນ ດາມະນີວົງ ຄະນະພັກຮາກຖານ, ປະທານກວດກາ, ຮອງຫົວໜ້າກອງບັນຊາການປ້ອງກັນຄວາມສະຫງົບເມືອງໄຊເສດຖາເບີ 6, ທ່ານ ທອງສົມໝາຍ ລັດຕະນະບຸດ ເລຂາໜ່ວຍພັກຮາກຖານ, ຮອງຫົວໜ້າອົງການໄອຍະການປະຊາຊົນເຂດ 4 ເບີ 7 ໄດ້ລົງພົບປະຜູ້ມີສິດປ່ອນບັດເລືອກຕັ້ງທີ່ເປັນພະນັກງານລັດຖະກອນ ບັນດາຫ້ອງການອ້ອມຂ້າງເມືອງໄຊເສດຖາ. ຢູ່ທີ່ສະໂມສອນເມືອງໄຊເສດຖາ, ເຊິ່ງມີທ່ານ ກຸມພະວາປີ ຈຳປາສຸກ ປະທານຄະນະກຳມະການປົກຄອງເມືອງໄຊເສດຖາ ພ້ອມດ້ວຍພະນັກງານລັດຖະກອນ ບັນດາຫ້ອງການອ້ອມຂ້າງເມືອງເຂົ້າຮ່ວມ. ການລົງພົບປະຄັ້ງນີ້, ບັນດາຜູ້ຮັບສະໝັກເປັນສະມາຊິກສະພານະຄອນຫຼວງວຽງຈັນຊຸດທີ 5 ປະຈຳເມືອງໄຊເສດຖາ ໄດ້ຜັດປ່ຽນກັນຂຶ້ນແນະນຳຕົນເອງ, ບໍ່ວ່າຈະເປັນນຳເບີຜູ້ສະໝັກ, ປະຫວັດຕົນເອງ, ວຸດທິການສຶກສາ, ໜ້າທີ່ວຽກງານໃນແຕ່ລະປີມາເຖິງປັດຈຸບັນ, ຜົນງານທີ່ພົ້ນເດັ່ນໃນການປະກອບສ່ວນວຽກງານຕ່າງໆໃນຜ່ານມາ, ວິໄສທັດຂອງຕົນເອງ ຖ້າຫາກຖືກເລືອກໃຫ້ເປັນສະມາຊິກສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5 ປະຈຳເມືອງໄຊເສດຖາ ແມ່ນຈະເປັນຕົວແທນໃຫ້ແກ່ປະຊາຊົນນະຄອນຫຼວງວຽງຈັນ ກໍຄືປະຊາຊົນພາຍໃນເມືອງ ໃນການນຳເອົາຄຳຄິດຄຳເຫັນ, ຂໍ້ຂັດຂ້ອງໝອງໃຈ, ບັນຫາຕ່າງໆ ທີ່ສົ່ງຜົນກະທົບຕໍ່ການດຳລົງຊີວິດຂອງປະຊາຊົນ ໄປນຳສະເໜີຕໍ່ພາກສ່ວນທີ່ກ່ຽວຂ້ອງຢູ່ໃນກອງປະຊຸມສະໄໝສາມັນຂອງສະພາປະຊາຊົນນະຄອນຫຼວງວຽງຈັນ ເພື່ອໃຫ້ໄດ້ຮັບການພິຈາລະນາແກ້ໄຂ ເພື່ອເຮັດໃຫ້ເມືອງໄຊເສດຖາມີການເຕີບໃຫຍ່ເຂັ້ມແຂງ ແລະ ພັດທະນາຂະຫຍາຍຕົວ. ສຳລັບເມືອງໄຊເສດຖາ ແມ່ນມີຜູ້ມີສິດປ່ອນບັດເລືອກຕັ້ງທັງໝົດ 103,541 ຄົນ. ງານບຸນຜ້າປ່າມະຫາສາມັກຄີ ອົງການພຸດທະສາສະໜາສຳພັນເມືອງ ຮ່ວມກັບອົງການປົກຄອງເມືອງຫາດຊາຍຟອງ ໄດ້ຈັດຂຶ້ນໃນວັນທີ 6 ກຸມພາ 2026 ຢູ່ທີ່ວັດປ່າຄວາຍແດງ, ບ້ານຄວາຍແດງ, ເມືອງຫາດຊາຍຟອງ, ນະຄອນຫຼວງວຽງຈັນ. ເຂົ້າຮ່ວມເປັນປະທານ ແລະ ນຳພາພິທີ ໂດຍພະອາຈານໃຫຍ່ ບຸນສີ ແສນສຸນທອນ ປະທານອົງການພຸດທະສາສະໜາສຳພັນເມືອງຫາດຊາຍຟອງ, ທ່ານ ຄຳມູນ ຕຽງທະລາດ ເລຂາພັກເມືອງຫາດຊາຍຟອງ, ທ່ານ ທະນົງສິນ ແສງພະວົງ ປະທານຄະນະກຳມະການປົກຄອງເມືອງຫາດຊາຍຟອງ, ມີບັນດາພະເຖລານຸເຖລາ, ຄະນະບໍລິຫານງານອົງການພຸດທະສາສະໜາສຳພັນເມືອງ, ການນຳຂັ້ນເມືອງ, ຫ້ອງການສາທາລະນະສຸກເມືອງ, ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ປະຈຳເຂດເລືອກຕັ້ງເມືອງຫາດຊາຍຟອງ, ຕະຫຼອດຮອດເຈົ້າພາບ, ເຈົ້າສັດທາ, ຕະຫຼອດຮອດຊາວເມືອງ ແລະ ຊາວພຸດທະສາສະນິກະຊົນເຂົ້າຮ່ວມຢ່າງລົ້ນຫຼາມ. ງານບຸນຜ້າປ່າມະຫາສາມັກຄີຄັ້ງນີ້ ຈັດຂຶ້ນພາຍໃຕ້ການຮ່ວມມືລະຫວ່າງອົງການພຸດທະສາສະໜາສຳພັນເມືອງ ແລະ ອົງການປົກຄອງເມືອງຫາດຊາຍຟອງ ເປັນເຈົ້າພາບຈັດງານ ເພື່ອເປັນການເຕົ້າໂຮມຄວາມສາມັກຄີຂອງຊາວເມືອງ ກໍຄືເຫຼົ່າບັນດາພະສົງສາມະເນນ, ການນຳພັກລັດ ແລະ ຊາວເມືອງຫາດຊາຍຟອງ ໃຫ້ໄດ້ຮ່ວມກັນທຳບຸນກຸສົນ, ໂດຍສະເພາະແມ່ນຮ່ວມກັນສົມທົບທຶນສ້າງຫ້ອງນ້ຳໂຮງໝໍເມືອງຫາດຊາຍຟອງ ທີ່ພວມກໍ່ສ້າງໃນປັດຈຸບັນ, ເຊິ່ງໃນຕອນເຊົ້າແມ່ນໄດ້ມີການເຕົ້າໂຮມພະສົງສາມະເນນ, ການນຳພັກລັດ ແລະ ມວນຊົນຮ່ວມພິທີຕັກບາດ ກ່ອນຈະກ້າວເຂົ້າສູ່ຂະບວນແຫ່ຜ້າປ່າມະຫາສາມັກຄີ ຈາກບ້ານເຂົ້າຫາວັດດ້ວຍຂະບວນທີ່ຍິ່ງໃຫຍ່ ແລະ ມີຄວາມຄຶກຄື້ນມ່ວນຊື່ນ ກ່ອນຖວາຍແກ່ວັດ ແລະ ມອບປັດໄຈຕໍ່ໃຫ້ກັບໂຮງໝໍເມືອງນຳໄປສືບຕໍ່ສ້າງຫ້ອງນ້ຳ. ໃນໂອກາດດັ່ງກ່າວ, ທ່ານ ທະນົງສິນ ແສງພະວົງ ໄດ້ໃຫ້ສຳພາດວ່າ ການຈັດງານບຸນຄັ້ງນີ້ເປັນງານບຸນໃຫຍ່ ແລະ ໄດ້ເຖິງຄວາມສາມັກຄີຂອງຊາວເມືອງທີ່ເຫຼື້ອມໃສໃນພະພຸດທະສາສະໜາ, ພ້ອມທັງມີຈິດໃຈຢາກຮ່ວມກັນສ້າງສາພັດທະນາເມືອງ, ເປັນຕົ້ນແມ່ນການກໍ່ສ້າງຫ້ອງນ້ຳໂຮງໝໍເມືອງ ທີ່ຈະເປັນບຸນກຸສົນຊ່ວຍອຳນວຍຄວາມສະດວກ ກໍຄືການບໍລິການພໍ່ແມ່ປະຊາຊົນທີ່ມາປິ່ນປົວຢູ່ໂຮງໝໍ ໄດ້ໃຊ້ບໍລິການຢ່າງພຽງພໍ. ມື້ນີ້ກໍແມ່ນອົງການປົກຄອງເມືອງຫາດຊາຍຟອງ ຮ່ວມກັບອົງການພຸດທະສາສະໜາສຳພັນລາວເມືອງຫາດຊາຍຟອງ ໄດ້ຈັດຜ້າປ່າສາມັກຄີ ເພື່ອເປັນການລະດົມທຶນຈາກສັດທາ ຈາກປວງຊົນ ເພື່ອປະກອບສ່ວນໃນການກໍ່ສ້າງຫ້ອງນ້ຳໂຮງໝໍເມືອງຫາດຊາຍຟອງ. ໃນໄລຍະທີ່ຜ່ານມາ, ອົງຄະນະພັກ ອົງການປົກຄອງເມືອງຫາດຊາຍຟອງ ກໍໄດ້ເອົາໃຈໃສ່ໃນການພັດທະນາພື້ນຖານໂຄງລ່າງ, ໂດຍສະເພາະລະຕິດພັນກັບວຽກງານສາທາລະນະສຸກ ກໍໄດ້ມີການກໍ່ສ້າງຫຼາຍກິດຈະກຳກິດຈະການ. ມາໄລຍະນີ້ກໍແມ່ນອີງໃສ່ຄວາມຮຽກຮ້ອງຕ້ອງການຕົວຈິງໃນການບໍລິການຄົນເຈັບ, ເຫັນວ່າໂຮງໝໍຍັງຂາດເລື່ອງຫ້ອງນ້ຳ, ເລື່ອງສຸຂາອະນາໄມ, ຈະໄດ້ມີການປັບປຸງໃຫ້ມັນພຽງພໍກັບຄວາມຕ້ອງການ. ອີງໃສ່ງົບປະມານກໍແມ່ນຈຳກັດເນາະ, ບໍ່ສາມາດທີ່ຈະຕອບສະໜອງໄດ້ໝົດຕໍ່ຄວາມຮຽກຮ້ອງຕ້ອງການ. ສະນັ້ນກະທາງອົງການປົກຄອງກໍໄດ້ປຶກສາຫາລືກັບອົງການພຸດທະສາສະໜາສຳພັນລາວເມືອງຫາດຊາຍຟອງ ໄດ້ກຳນົດເອົາມື້ນີ້ເປັນງານຈັດຜ້າປ່າມະຫາສາມັກຄີໃນທົ່ວເມືອງເນາະ. ໄດ້ເຊີນ ໄດ້ແຈ້ງຂ່າວບຸນໄປເຖິງ 60 ບ້ານໃນທົ່ວເມືອງ, ສຳນັກງານອົງການ ກໍຖືວ່າການຈັດງານໃນມື້ນີ້ກໍແມ່ນສຳເລັດລຸລ່ວງໄປໂດຍດີ, ກໍໄດ້ຮັບແຮງສັດທາ, ໄດ້ຮັບການສະໜັບສະໜູນຈາກສັງຄົມ. ເນື່ອງໃນໂອກາດທີ່ມີຄວາມໝາຍຄວາມສຳຄັນນີ້, ຂ້າພະເຈົ້າໃນນາມຕາງໜ້າໃຫ້ອົງການປົກຄອງເມືອງຫາດຊາຍຟອງ ກໍຂໍສະແດງຄວາມຮູ້ບຸນຄຸນຕໍ່ ອົງການພຸດທະສາສະໜາສຳພັນລາວ ສະແດງຄວາມຂອບອົກຂອບໃຈບັນດາເຈົ້າສັດທາ ບັນດາປວງຊົນທີ່ໄດ້ມາຮ່ວມກັນເຮັດບຸນໃນການຖວາຍຜ້າປ່າສາມັກຄີໃນຄັ້ງນີ້. ກໍຂໍອວຍພອນໃຫ້ທຸກໆທ່ານ ທຸກພາກສ່ວນທີ່ມີສ່ວນກ່ຽວຂ້ອງ ກໍຂໍໃຫ້ມີສຸຂະພາບແຂງແຮງ ປະສົບຜົນສຳເລັດໃນໜ້າທີ່ການງານ ແລະ ກໍມີຄວາມຜາສຸກຕະຫຼອດໄປ. ຂໍຂອບໃຈ. ນອກຈາກ ດຣ. ແສງທິບ ໄຊຍະສານ ຫົວໜ້າຫ້ອງການສາທາລະນະສຸກເມືອງຫາດຊາຍຟອງ ກໍໄດ້ໃຫ້ສຳພາດວ່າ ປັດຈຸບັນໂຄງການກໍ່ສ້າງຫ້ອງນ້ຳໂຮງໝໍເມືອງ ແມ່ນດຳເນີນມາເຖິງ 20% ແລ້ວໃນປັດຈຸບັນ ແລະ ຄາດວ່າຈາກປັດໄຈໃນງານບຸນຜ້າປ່າມະຫາສາມັກຄີໃນຄັ້ງນີ້ ຈະສາມາດໄປຊ່ວຍສ້າງຫ້ອງນ້ຳໃຫ້ສຳເລັດຕາມແຜນ ກໍຄືໃຫ້ສຳເລັດພາຍໃນເດືອນມີນາ 2026 ທີ່ຈະມາເຖິງນີ້. ອີງຕາມງົບປະມານ, ແຜນງົບປະມານພວກເຮົາໃນການຈັດຕັ້ງປະຕິບັດນັ້ນ ກໍຄືວ່າໃນເບື້ອງຕົ້ນເນາະ ພວກເຮົາເອງຈະມີການກໍ່ສ້າງຫ້ອງນ້ຳຢູ່ທີ່ຫົກຫ້ອງດ້ວຍກັນ. ແຕ່ເນື່ອງຈາກວ່າການເຫັນຄວາມສຳຄັນຂອງທາງພະອາຈານ ແລະ ກໍທາງຄະນະ ອປສ ເມືອງພວກເຮົາ ເພິ່ນຈຶ່ງໃຫ້ຈັດເປັນການກໍ່ສ້າງແປດຫ້ອງນ້ຳເນາະ ແລະ ກໍຈະມີຫ້ອງອາບສອງຫ້ອງ ລວມທັງໝົດເປັນຢູ່ທີ່ 10 ຫ້ອງດ້ວຍກັນ. ເຊິ່ງໃນນີ້ເອງງົບປະມານໂດຍລວມຫັ້ນເບື້ອງຕົ້ນກໍຊິມາຢູ່ 400 ກວ່າລ້ານກີບເນາະ ແລະ ໃນນີ້ເອງ ທຶນຮອນທີ່ພວກເຮົາໄດ້ຈາກການຮ່ວມປັດໄຈໃນການເຮັດຜ້າປ່າສາມັກຄີຄັ້ງນີ້ເນາະ ແມ່ນຈະໄດ້ເອົາໄປສົມທົບໃສ່ກໍ່ສ້າງຈົນສຳເລັດ ເຊິ່ງຄາດວ່າກໍໜ້າຈະພຽງພໍ ແລະ ຖ້າຫາກວ່າກໍລະນີທີ່ມັນຫາກເຫຼືອເນາະ ພວກເຮົາເອງກໍຈະແມ່ນວ່າມີການຈັດຊື້ຊອກຫາອຸປະກອນການແພດທີ່ຈຳເປັນ ທີ່ຂາດເຂີນ ທີ່ຈຳເປັນໃນການຮັບໃຊ້ພໍ່ແມ່ປະຊາຊົນຊາວເມືອງຫາດຊາຍຟອງຂອງພວກເຮົານີ້ເພີ່ມຕື່ມອີກເນາະເຈົ້າ. ໃນໂອກາດທີ່ມີຄວາມໝາຍຄວາມສຳຄັນນີ້, ພະອາຈານໃຫຍ່ ບຸນສີ ແສງສຸນທອນ ກໍໄດ້ໃຫ້ສຳພາດເຖິງງານບຸນຜ້າປ່າມະຫາສາມັກຄີວ່າ, ງານບຸນດັ່ງກ່າວໄດ້ເຫັນເຖິງຄວາມສາມັກຄີຂອງຊາວເມືອງຢ່າງໜາແໜ້ນ ແລະ ໄດ້ຮ່ວມກັນທຳບຸນດ້ວຍຈິດໃຈຢາກສ້າງສາພັດທະນາເມືອງຮ່ວມກັນ, ຖືວ່າເປັນມູນເຊື້ອທີ່ຄວນຮັກສາ ແລະ ສົ່ງເສີມໃຫ້ມີຄວາມຍືນຍົງຕະຫຼອດໄປ. ຜ່ານການຈັດງານຜ້າປ່າສາມັກຄີຮ່ວມກັນລະຫວ່າງຄະນະ ອປສ ແລະ ອົງການປົກຄອງເມືອງ ຖືວ່າເປັນວຽກງານທີ່ສຳເລັດຈົບລົງດ້ວຍດີ. ໃນນັ້ນກະແມ່ນການທີ່ຈັດຂຶ້ນ ກະແມ່ນເພື່ອຄວາມສະໝານສາມັກຄີປອງດອງ. ເວົ້າສະເພາະກະແມ່ນຊາວເມືອງຫາດຊາຍຟອງ ກະປາກົດວ່າການທີ່ຕອບຮັບຂອງພໍ່ແມ່ປະຊາຊົນໃນງານຜ້າປ່າສາມັກຄີຂອງເຮົານີ້ ທີ່ໄດ້ຈັດຂຶ້ນກະເພື່ອນ້ອມນຳເອົາປັດໄຈນີ້ໄປຊ່ວຍສ້າງສາພັດທະນາ ໂດຍສະເພາະແລ້ວກະແມ່ນຫ້ອງນ້ຳຂອງໂຮງໝໍເມືອງຫາດຊາຍຟອງ. ດັ່ງນັ້ນ ຂ້ານ້ອຍ ຫຼື ອາດຕະມາ ໃນນາມປະທານຂອງ ອປສ ຕາງໜ້າໃຫ້ແກ່ຄູບາອາຈານ ແລະ ຄະນະປົກຄອງເມືອງຫາດຊາຍຟອງ, ພໍ່ແມ່ປະຊາຊົນ ອອກຕົນຍາດໂຍມ ຂໍສະແດງຄວາມຂອບອົກຂອບໃຈ ແລະ ກໍອະນຸໂມທະນາບຸນນຳທຸກຄົນທຸກທ່ານ ທີ່ເປັນກຳລັງສັດທາ ທີ່ໄດ້ມີສ່ວນຮ່ວມໃນການສ້າງສາພັດທະນາ ແລະ ທະນຸບຳລຸງສົ່ງເສີມ ໃຫ້ຄວາມສຳຄັນໃນການສ້າງສາພັດທະນາປະເທດຊາດ. ການທຳບຸນຮ່ວມກັນລະຫວ່າງຄະນະປົກຄອງເມືອງ ແລະ ອົງການພຸດທະສາສະໜາສຳພັນລາວ ຖືວ່າວຽກງານຂອງເຮົາກໍສຳເລັດໄປດ້ວຍດີ. ຂໍສະແດງຄວາມຂອບອົກຂອບໃຈ ແລະ ອະນຸໂມທະນາ. ສຳລັບງານບຸນຜ້າປ່າມະຫາສາມັກຄີຂອງຊາວເມືອງຫາດຊາຍຟອງຄັ້ງນີ້ ແມ່ນລວບລວມປັດໄຈໄດ້ຈາກພະສົງສາມະເນນ, ການນຳພັກລັດ, ເຈົ້າພາບເຈົ້າສັດທາ ແລະ ຊາວພຸດຮ່ວມກັນຖວາຍ ຕັ້ງແຕ່ມື້ເລີ່ມລົງເສົາກໍ່ສ້າງຫ້ອງນ້ຳ ຈົນເຖິງມື້ບຸນຜ້າປ່າສາມັກຄີ ລວມທັງໝົດໄດ້ 300 ກວ່າລ້ານກີບ. ເຊິ່ງປັດໄຈເຫຼົ່ານີ້ແມ່ນຈະນຳໄປສືບຕໍ່ກໍ່ສ້າງຫ້ອງນ້ຳໂຮງໝໍເມືອງຫາດຊາຍຟອງ ທີ່ພວມກໍ່ສ້າງໃຫ້ປັດຈຸບັນນີ້ໄດ້ສຳເລັດຕາມແຜນ ແລະ ໃຫ້ປະຊາຊົນໄດ້ນຳໃຊ້ໃນເດືອນມີນາ ຫາເດືອນເມສາ 2026 ທີ່ຈະມາເຖິງນີ້. ໃນທີ່ສຸດ ນັກເຕະນາຄານ້ອຍພິກຂີ້ໜູ ຈາກສະໂມສອນ WIG ນາຄາຂອງລາວ ຮຸ່ນອາຍຸບໍ່ເກີນ 10 ປີ ກໍສາມາດຄວ້າແຊ້ມໃນລາຍການ Red Letter Champion 2026 ຢູ່ທີ່ປະເທດຈີນໄດ້ຢ່າງສົມກຽດ ແລະ ໄດ້ຮັບສິດ ຫຼື ໂຄຕາ ເຂົ້າຮ່ວມການແຂ່ງຂັນລາຍການໃຫຍ່ລະດັບນານາຊາດ ຫຼື ລາຍການ MIC Football 7 ທີ່ປະເທດແອັດສະປາຍ ໂດຍອັດຕະໂນມັດ ພາຍຫຼັງທີ່ສາມາດເອົາຊະນະທີມ Eleven Academy ຈາກປະເທດໄທຢ່າງສົມກຽດ ດ້ວຍຄະແນນ 1 ປະຕູຕໍ່ 0 ຊຶ່ງແຂ່ງຂັນກັນແບບດຸເດືອດ, ສາມາດແກ້ມືໃຫ້ກັບລຸ້ນອ້າຍ U12 ຈາກລາຍການທີ່ຜ່ານມາໄດ້ຢ່າງສຳເລັດ. ໄຊຊະນະໃນຄັ້ງນີ້ບໍ່ແມ່ນພຽງແຕ່ໄດ້ຂັນລາງວັນເທົ່ານັ້ນ, ແຕ່ເປັນຫຼັກຖານຂອງການພັດທະນາວິໄນ ແລະ ອະນາຄົດທີ່ສົດໃສຂອງນ້ອງໆທັບນາຄາ ທີ່ກຳລັງກ້າວໄປສູ່ເວທີໂລກຢ່າງພາກພູມໃຈ. ໃນໂອກາດດັ່ງກ່າວ, ທ່ານ ວຽງໄຊ ວິໄລກຸນ ປະທານສະໂມສອນ WIG ນາຄາ ຫຼື ສະໂມສອນວິໄລກຸນນາຄາ ພ້ອມດ້ວຍຄະນະນຳ, ຄູຝຶກ ແລະ ນັກກິລາທັບພະຍານາກນ້ອຍທຸກຄົນ ໄດ້ສະແດງຄວາມຮູ້ສຶກຜ່ານເພຈເຟສບຸກຂອງສະໂມສອນ ໂດຍສະແດງຄວາມຮູ້ບຸນຄຸນ ແລະ ສະແດງຄວາມຂອບອົກຂອບໃຈເປັນຢ່າງຍິ່ງມາຍັງການນຳພັກລັດ ແລະ ອະດີດການນຳທຸກທ່ານ ທີ່ໄດ້ເອົາໃຈໃສ່ຕິດຕາມ, ໃຫ້ການສະໜັບສະໜູນ ແລະ ໃຫ້ກຳລັງໃຈດ້ວຍດີຕະຫຼອດມາ. ຂໍຂອບໃຈແຟນບານ, ພໍ່ແມ່ຜູ້ປົກຄອງນ້ອງໆ, ບັນດາໂຮງຮຽນ ແລະ ຜູ້ທີ່ມີສ່ວນຮ່ວມທີ່ກ່ຽວຂ້ອງທຸກໆທ່ານ ທີ່ອຳນວຍຄວາມສະດວກໃຫ້ແກ່ນ້ອງໆເດີນທາງມາແຂ່ງຂັນ ແລະ ໃຫ້ກຳລັງໃຈນ້ອງໆນາຄານ້ອຍທຸກຄົນຕະຫຼອດການແຂ່ງຂັນ. ໃນວັນທີ 5 ກຸມພາ 2026 ນີ້ ຢູ່ທີ່ຫ້ອງການກຸ່ມບ້ານສົມບູນ ເມືອງພູວົງ ແຂວງອັດຕະປື ໄດ້ມີພິທີມອບຮັບພື້ນທີ່ໂຄງການຮ່ວມມືກໍ່ສ້າງກຸ່ມບ້ານສົມບູນ ໂດຍການເຂົ້າຮ່ວມຂອງພົນຕີ ສີພອນໄຊ ຄຳທອງເວີນ ຮອງຫົວໜ້າກົມໃຫຍ່ເສນາທິການກອງທັບ, ຮອງຫົວໜ້າຄະນະຊີ້ນຳໂຄງການຮ່ວມມືພັດທະນາກຸ່ມບ້ານບໍລິເວນຊາຍແດນລາວຫວຽດນາມ, ມີທ່ານ ສີໄລ ສີສະແຫວງສຸກ ຮອງປະທານຄະນະກຳມະການປົກຄອງແຂວງ, ມີພັນເອກ ໂງ່ ແມງຮຸງ ອຳນວຍການບໍລິສັດມິດຕະພາບ 206 ກອງບັນຊາການທະຫານເຂດ 5 ສສ ຫວຽດນາມ, ມີຜູ້ຕາງໜ້າຈາກການນຳແຂວງ, ເມືອງເຂົ້າຮ່ວມ. ພັນຕີ ເພັດສະໝອນ ພວງສະຫວັດ ວິຊາການພະແນກແຜນການຍຸດທະສາດ ກົມສູ້ຮົບ ກົມໃຫຍ່ເສນາທິການກອງທັບ ຕາງໜ້າໃຫ້ກອງເລຂາໂຄງການຮ່ວມມືພັດທະນາກຸ່ມບ້ານຊາຍແດນລາວຫວຽດນາມ ໄດ້ລາຍງານໃຫ້ຮູ້ວ່າ ແຜນການກ່ຽວກັບການມອບພື້ນທີ່ໂຄງການຮ່ວມມືກໍ່ສ້າງກຸ່ມບ້ານ ໂດຍມີບັນດາໜ້າວຽກທີ່ສຳຄັນ ເປັນຕົ້ນແມ່ນ ລະບົບເສັ້ນທາງຄົມມະນາຄົມ, ສຸກສາລາ, ໂຮງຮຽນ, ໄຟຟ້າ, ລະບົບນ້ຳລິນ ແລະ ໂຄງການສົ່ງເສີມກະສິກຳການຜະລິດ ເພື່ອແກ້ໄຂຊີວິດການເປັນຢູ່ຂອງປະຊາຊົນ, ໃນນັ້ນປູກສາລີ, ຢາງພາລາ, ມັນຕົ້ນ ແລະ ລ້ຽງສັດຈຳນວນໜຶ່ງ. ໃນການລົງທຶນການກໍ່ສ້າງບັນດາລະບົບພື້ນຖານໂຄງລ່າງ, ບຸກເບີກພື້ນທີ່ສຸມໃສ່ການປູກຝັງ, ສະໜອງແນວພັນຊະນິດໃໝ່ ເພື່ອເພີ່ມສະມັດຕະພາບຜົນຜະລິດຢູ່ບັນດາເຂດປູກຝັງ ເປັນຕົ້ນ ປູກສາລີ, ມັນຕົ້ນ, ມັນສາຄູ, ຕົ້ນໄມ້ກິນໝາກ, ພືດສະໝຸນໄພ ແລະ ບັນດາພືດພັນອື່ນໆທົດແທນ ເພື່ອຫຼຸດຜ່ອນການຖາງປ່າເຮັດໄຮ່ແບບເລື່ອນລອຍ, ລົງທຶນໃສ່ໂຄງການສົ່ງເສີມການກະສິກຳຢູ່ບັນດາກຸ່ມບ້ານ ເພື່ອສະໜັບສະໜູນ ແລະ ສະໜອງແນວພັນເບ້ຍໄມ້, ສັດລ້ຽງ, ເຕັກນິກ, ແນໃສ່ເຮັດໃຫ້ວຽກງານການສົ່ງເສີມການຜະລິດເປັນສິນຄ້າກະສິກຳ, ສ້າງລາຍຮັບໃຫ້ກັບປະຊາຊົນ, ລວມມູນຄ່າການກໍ່ສ້າງທັງໝົດ 547 ຕື້ກວ່າກີບ. ໃນນີ້ ທຶນກອງທັບຫວຽດນາມຊ່ວຍເຫຼືອ 70 ສ່ວນຮ້ອຍ ເທົ່າກັບ 383 ຕື້ກວ່າກີບ, ທຶນລັດຖະບານລາວສົມທົບ 30 ສ່ວນຮ້ອຍ ເທົ່າກັບ 164 ຕື້ກວ່າກີບ. ໂຄງການດັ່ງກ່າວຄາດວ່າຈະໃຫ້ສຳເລັດພາຍໃນ 3 ປີ, ແຕ່ນີ້ຫາປີ 2028. ກຸ່ມບ້ານສົມບູນແມ່ນຕັ້ງຢູ່ທິດຕາເວັນອອກຂອງເມືອງພູວົງ, ຫ່າງຈາກເທດສະບານເມືອງປະມານ 80 ກິໂລແມັດ, ມີຊາຍແດນຕິດກັບສາທາລະນະລັດສັງຄົມນິຍົມຫວຽດນາມ ແລະ ລາຊະອານາຈັກກຳປູເຈຍ, ເປັນກຸ່ມບ້ານທີ່ຕັ້ງຢູ່ຂອບເຂດຫ່າງໄກສອກຫຼີກ, ເປັນກຸ່ມບ້ານພື້ນຖານຂອງການປະຕິວັດໃນເມື່ອກ່ອນ. ພື້ນທີ່ຂອງກຸ່ມບ້ານແມ່ນເປັນເຂດພູຜາປ່າດົງ, ມີຫ້ວຍຮ່ອງແມ່ນ້ຳຈຳນວນຫຼາຍ. ກຸ່ມບ້ານສົມບູນລວມມີສີ່ບ້ານຂຶ້ນກັບ ຄື ບ້ານສົມບູນ, ບ້ານນ້ຳສ່ວນ, ບ້ານພູຍາງ ແລະ ບ້ານພູເກືອ, ມີ 483 ຫຼັງຄາເຮືອນ, 589 ຄອບຄົວ, ພົນລະເມືອງທັງໝົດ 30. ກອງປະຊຸມດັ່ງກ່າວໄດ້ຈັດຂຶ້ນຢູ່ທີ່ຫ້ອງປະຊຸມຂອງສູນກິດຈະກຳຊາວໜຸ່ມຄົບວົງຈອນ ເຂດດົງໝາກຄາຍ ນະຄອນຫຼວງວຽງຈັນ, ໂດຍການເປັນປະທານຂອງປະລິນຍາເອກ ນາງ ຈັນທະຄອນ ບົວລະພັນ ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ມີຫົວໜ້າກົມ, ຮອງຫົວໜ້າກົມ, ຫົວໜ້າພະແນກ, ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມ ແລະ ຫົວໜ້າຂະແໜງຊົນລະປະທານໃນທົ່ວປະເທດ, ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ກອງປະຊຸມໃນຄັ້ງນີ້ແມ່ນເພື່ອປຶກສາຫາລື ແລະ ແລກປ່ຽນປະສົບການ ແລະ ປະເມີນຜົນໄດ້ຮັບການຈັດຕັ້ງປະຕິບັດກ່ຽວກັບການພັດທະນາຊົນລະປະທານໃນປີ 2025 ທີ່ຜ່ານມາ ແລະ ທິດທາງແຜນການໃນ 5 ປີ ກໍຄື 2026 ຫາ 2030 ໃຫ້ສອດຄ່ອງກັບແຜນງານຄ້ຳປະກັນຄວາມໝັ້ນຄົງທາງດ້ານສະບຽງອາຫານ ແລະ ຜະລິດເປັນສິນຄ້າຂອງກະຊວງກະສິກຳ ແລະ ສິ່ງແວດລ້ອມວາງອອກ. ຈາກນັ້ນກໍໄດ້ຮັບຟັງການລາຍງານຜົນສຳເລັດ ຂອງການຈັດຕັ້ງປະຕິບັດວຽກງານພັດທະນາຊົນລະປະທານປະຈຳປີ 2025 ແລະ ທິດທາງແຜນການພັດທະນາຊົນລະປະທານ 5 ປີ 2026 ຫາ 2030, ຮັບຟັງກ່ຽວກັບລະບົບຖານຂໍ້ມູນຊົນລະປະທານ ເພື່ອຫັນເປັນທັນສະໄໝ, ແຫຼ່ງທຶນໃນການພັດທະນາຊົນລະປະທານ ແລະ ບັນດານິຕິກຳຕ່າງໆ ທີ່ເປັນເຄື່ອງມືໃນການຄຸ້ມຄອງ ແລະ ພັດທະນາຊົນລະປະທານ ຈາກບັນດາທ່ານຄະນະກົມຊົນລະປະທານ. ໃນໄລຍະທີ່ຜ່ານມາ, ການພັດທະນາຊົນລະປະທານໄດ້ປະກອບສ່ວນສຳຄັນໃນລວມຍອດຜະລິດຕະພັນກະສິກຳ, ຊຶ່ງສາມາດສະໜອງນ້ຳໃຫ້ແກ່ເນື້ອທີ່ການຜະລິດກະສິກຳໃນປີ 2025 ໄດ້ທັງໝົດ 494,021 ເຮັກຕາ, ໃນນັ້ນລະດູຝົນ 323,463 ເຮັກຕາ, ລະດູແລ້ງ 170,558 ເຮັກຕາ. ໃນຈຳນວນໂຄງການຊົນລະປະທານທັງໝົດ 190,449 ໂຄງການ, ເຊິ່ງໄດ້ປະກອບສ່ວນສຳຄັນຕໍ່ກັບແຜນງານການຜະລິດກະສິກຳ ເພື່ອຄ້ຳປະກັນຄວາມໝັ້ນຄົງທາງດ້ານສະບຽງອາຫານ ແລະ ຜະລິດເປັນສິນຄ້າສົ່ງອອກ, ຕະຫຼອດເຖິງການປັບປຸງຊີວິດການເປັນຢູ່ ແລະ ການແກ້ໄຂຄວາມທຸກຍາກຂອງປະຊາຊົນໃຫ້ນັບມື້ຫຼຸດລົງ. ຈາກນັ້ນ, ບັນດາຜູ້ແທນທີ່ເຂົ້າຮ່ວມກອງປະຊຸມກໍໄດ້ມີການປຶກສາຫາລືຢ່າງມີວິທະຍາສາດ, ໂດຍໄດ້ຍົກເອົາບັນຫາດ້ານດີ, ຂໍ້ຄົງຄ້າງ ແລະ ຄາດໝາຍສູ້ຊົນການພັດທະນາຊົນລະປະທານໃນຕໍ່ໜ້າມາປຶກສາຫາລືກັນ ເພື່ອຄວາມເປັນເອກະພາບ ແລະ ກ້າວໄປສູ່ການຈັດຕັ້ງປະຕິບັດໃນອະນາຄົດ. ຈາກນັ້ນ, ໃນຕອນທ້າຍຂອງກອງປະຊຸມ ຍັງໄດ້ຕ້ອນຮັບປະລິນຍາເອກ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ທີ່ໄດ້ໃຫ້ກຽດໂອ້ລົມ ພ້ອມທັງໃຫ້ທິດຊີ້ນຳຕໍ່ກັບກອງປະຊຸມ, ໂດຍທ່ານໄດ້ຮຽກຮ້ອງໃຫ້ຜູ້ເຂົ້າຮ່ວມກອງປະຊຸມ, ໂດຍສະເພາະແມ່ນພະນັກງານໃນຂະແໜງການຊົນລະປະທານ, ຈົ່ງເອົາໃຈໃສ່ຄົ້ນຄວ້າຮູບແບບການພັດທະນາກໍ່ສ້າງຊົນລະປະທານແບບໃໝ່ ເພື່ອຮັບມືກັບການປ່ຽນແປງຂອງສະພາບດິນຟ້າອາກາດ, ຮັບປະກັນການສະໜອງນ້ຳໃຫ້ພຽງພໍ, ລົງທຶນໃສ່ການພັດທະນາຊົນລະປະທານຢ່າງມີຈຸດສຸມ, ສຸມໃສ່ພື້ນທີ່ທີ່ມີໜໍ່ແໜງການຜະລິດເພື່ອບໍລິໂພກ ແລະ ຜະລິດເປັນສິນຄ້າ, ປະກອບສ່ວນພັດທະນາຊົນລະປະທານໃຫ້ກ້າວໜ້າ ແລະ ທັນສະໄໝ ຕາມແນວທາງຂອງພັກລັດວາງອອກ ໃຫ້ເກີດດອກອອກຜົນ ແລະ ມີຄວາມຍືນຍົງ. ພິທີດັ່ງກ່າວໄດ້ຈັດຂຶ້ນໃນທ້າຍອາທິດທີ່ຜ່ານມານີ້ ຢູ່ທີ່ສະມາຄົມຈີນແຂວງຄຳມ່ວນ, ໂຮງຮຽນຫຼຽວຕົງ, ໂດຍການເຂົ້າຮ່ວມຂອງທ່ານ ວັນໄຊ ພອງສະຫວັນ, ທ່ານ ໄຊຊະນະ ໂຄດພູທອນ ເລຂາພັກແຂວງຄຳມ່ວນ, ທ່ານ ອົງອາດ ພູມສະຫວັນ ປະທານສະມາຄົມຈີນປະຈຳແຂວງຄຳມ່ວນ, ມີບັນດາທ່ານການນຳຂອງແຂວງ, ພໍ່ແມ່ປະຊາຊົນ, ພໍ່ຄ້າຊາວຂາຍ, ນັກທຸລະກິດຊາວຈີນປະຈຳແຂວງ, ຕະຫຼອດເຖິງພະນັກງານ, ຄູອາຈານ, ພໍ່ແມ່ຜູ້ປົກຄອງ, ນັກຮຽນເຂົ້າຮ່ວມ. ທ່ານ ອົງອາດ ພູມສະຫວັນ ໄດ້ກ່າວວ່າ ການຈັດງານບຸນປີໃໝ່ກຸດຈີນຂອງສະມາຄົມຈີນປະຈຳແຂວງຄຳມ່ວນໃນຄັ້ງນີ້ ກໍເພື່ອເປັນການອວຍພອນ ແລະ ສະເຫຼີມສະຫຼອງສົ່ງທ້າຍປີເກົ່າ ແລະ ຕ້ອນຮັບປີໃໝ່ ສຳລັບພໍ່ແມ່ປະຊາຊົນລາວເຊື້ອສາຍຈີນຢູ່ທີ່ແຂວງຄຳມ່ວນ. ໃນນາມຕາງໜ້າໃຫ້ແກ່ສະມາຄົມຈີນປະຈຳແຂວງຄຳມ່ວນ, ຂໍອວຍພອນໃຫ້ແກ່ທຸກໆທ່ານ ຈົ່ງໄດ້ພົບແຕ່ໂຊກລາບ, ມີຄວາມຈະເລີນຮຸ່ງເຮືອງ ທັງໜ້າທີ່ວຽກງານ, ຊີວິດສ່ວນຕົວ ແລະ ຄອບຄົວ. ໃນໂອກາດນີ້, ທ່ານ ໄຊຊະນະ ໂຄດພູທອນ ໄດ້ກ່າວວ່າ ງານສະເຫຼີມສະຫຼອງປີໃໝ່ຈີນໃນຄັ້ງນີ້ ສຸດທີ່ມີຄວາມໝາຍຄວາມສຳຄັນສຳລັບປະຊາຊົນຈີນ, ໂດຍສະເພາະແມ່ນພໍ່ແມ່ປະຊາຊົນເຊື້ອສາຍຈີນທີ່ເຄື່ອນໄຫວດຳລົງຊີວິດຢູ່ທີ່ແຂວງຄຳມ່ວນ, ເຊິ່ງເປັນບຸນປະເພນີທີ່ພີ່ນ້ອງຊາວຈີນໄດ້ພ້ອມກັນປົກປັກຮັກສາ ແລະ ສືບທອດມາເປັນເວລາຍາວນານ. ໃນນາມຕາງໜ້າການນຳຂອງແຂວງ ມີຄວາມດີໃຈທີ່ໄດ້ເຫັນພີ່ນ້ອງຄົນເຊື້ອສາຍຈີນທີ່ດຳລົງຊີວິດຢູ່ທີ່ແຂວງຄຳມ່ວນ, ໂດຍສະເພາະແມ່ນບັນດາລູກຫຼານທີ່ໄດ້ມີຄວາມເບີກບານມ່ວນຊື່ນ, ຍິ້ມແຍ້ມແຈ່ມໃສ ເພື່ອຕ້ອນຮັບປີໃໝ່ປີ 2026. ໃນໂອກາດງານບຸນປີໃໝ່ຈີນປີນີ້, ຕາງໜ້າໃຫ້ແກ່ການນຳຂອງແຂວງ ຖືໂອກາດອວຍພອນໃຫ້ກັບພໍ່ແມ່ພີ່ນ້ອງປະຊາຊົນລາວເຊື້ອສາຍຈີນທີ່ດຳລົງຊີວິດຢູ່ທີ່ແຂວງຄຳມ່ວນ ຈົ່ງມີແຕ່ໂຊກໄຊ, ສຸຂະພາບແຂງແຮງ, ພະລານາໄມທີ່ສົມບູນ, ມີຄວາມສຸກ, ຄວາມຈະເລີນ. ຜູ້ທີ່ດຳເນີນທຸລະກິດກໍຂໍໃຫ້ມີແຕ່ຄວາມຈະເລີນຮຸ່ງເຮືອງ, ຜູ້ທີ່ເຮັດໜ້າທີ່ການງານກໍຂໍໃຫ້ມີແຕ່ຄວາມຈະເລີນກ້າວໜ້າຕະຫຼອດປີໃໝ່ ແລະ ຕະຫຼອດໄປ. ພິທີດັ່ງກ່າວໄດ້ຈັດຂຶ້ນຢູ່ທີ່ບ້ານຄຳບ່ອນ ເມືອງຊະນະສົມບູນ ແຂວງຈຳປາສັກ, ໂດຍການເຂົ້າຮ່ວມຂອງປະລິນຍາເອກ ສຸກສະຫວັນ ວິໄລວົງ ປະທານຄະນະກຳມະການປົກຄອງແຂວງຈຳປາສັກ, ທ່ານ ອຳໄຊ ພອນມະນີ ປະທານຄະນະກຳມະການປົກຄອງເມືອງຊະນະສົມບູນ, ພ້ອມດ້ວຍຄະນະນຳພະແນກການ, ພະນັກງານທີ່ກ່ຽວຂ້ອງ, ຜູ້ຕາງໜ້າຈາກບໍລິສັດຜູ້ຮັບເໝົາ ແລະ ພໍ່ແມ່ປະຊາຊົນພາຍໃນບ້ານເຂົ້າຮ່ວມ. ໂຄງການກໍ່ສ້າງເສັ້ນທາງດັ່ງກ່າວ ໄດ້ ດ້ເລີ່ມລົງມືກໍ່ສ້າງມາຕັ້ງແຕ່ວັນທີ 27 ພະຈິກ 2025 ໂດຍແມ່ນບໍລິສັດ ປູຄຳ ຈະເລີນໄຊ ກໍ່ສ້າງຂົວທາງຈຳກັດ ເປັນຜູ້ຮັບເໝົາກໍ່ສ້າງ, ເປັນທາງປູດິນແດງ, ສາມາດສັນຈອນໄດ້ສອງລະດູ, ມີຄວາມຍາວ 6.2 ກິໂລແມັດ, ກວ້າງ 5.5 ແມັດ, ມີມູນຄ່າການກໍ່ສ້າງ 4.1 ຕື້ກວ່າກີບ. ເສັ້ນທາງສາຍນີ້ໄດ້ຜ່ານການກວດກາເຕັກນິກ ແລະ ເຊັນມອບຮັບໜ້າວຽກ 100% ໃນວັນທີ 20 ມັງກອນ 2026 ທີ່ຜ່ານມາ. ບ້ານຄຳບອນ ເປັນບ້ານໜຶ່ງທີ່ຍັງປະສົບກັບຄວາມທຸກຍາກ ແລະ ຍັງບໍ່ທັນບັນລຸມາດຖານພົ້ນທຸກຕາມດຳລັດ 348/ລບ. ບ້ານດັ່ງກ່າວມີທັງໝົດ 84 ຫຼັງຄາເຮືອນ, 93 ຄອບຄົວ, ມີປະຊາກອນ 400 ກວ່າຄົນ, ຍິງ 200 ກວ່າຄົນ. ປະຊາຊົນສ່ວນໃຫຍ່ແມ່ນຍຶດຖືອາຊີບກະສິກຳ, ປູກຝັງ, ລ້ຽງສັດເປັນຕົ້ນຕໍ ແລະ ມີການບໍລິການຄ້າຂາຍເປັນອາຊີບສຳຮອງ. ໃນພິທີ ປະລິນຍາເອກ ສຸກສະຫວັນ ວິໄລວົງ ໄດ້ໃຫ້ກຽດຕັດແຖບຜ້າເປີດນຳໃຊ້ເສັ້ນທາງ ແລະ ໄດ້ມີຄຳໂອ້ລົມຕໍ່ກັບພໍ່ແມ່ປະຊາຊົນ, ໂດຍທ່ານໄດ້ເນັ້ນໜັກໃຫ້ທຸກພາກສ່ວນຈົ່ງຮ່ວມແຮງຮ່ວມໃຈກັນປົກປັກຮັກສາ ແລະ ນຳໃຊ້ເສັ້ນທາງສາຍນີ້ໃຫ້ເກີດຜົນປະໂຫຍດສູງສຸດ ເພື່ອເປັນທ່າແຮງໃນການຂົນສົ່ງຜະລິດກະສິກຳ, ຍົກລະດັບຊີວິດການເປັນຢູ່ ແລະ ສ້າງເງື່ອນໄຂໃຫ້ກັບບ້ານຄຳບອນກ້າວໄປສູ່ການພົ້ນທຸກໃນອະນາຄົດ. ໃນວັນທີ 7 ກຸມພາ 2026 ນີ້, ຢູ່ທີ່ໂຮງຮຽນມັດທະຍົມສົມບູນພູຟ້າ ໄດ້ຈັດໃຫ້ມີພິທີພົບປະສັງສັນລະຫວ່າງຄູອາຈານ ມສ ພູຟ້າ ກັບສິດເກົ່າ ມສ ພູຟ້າ ແລະ ງານລ້ຽງລຸ້ນໃນປີ 2007 ຫາ 2008 ໂດຍການເຂົ້າຮ່ວມຂອງທ່ານ ສາຍຄຳ ຍິນສົມບັດ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງຜົ້ງສາລີ, ອະດີດອຳນວຍການໂຮງຮຽນ ມສ ພູຟ້າ, ມີທ່ານ ທະວີ ສຸກສັນ ອຳນວຍການໂຮງຮຽນ ມສ ພູຟ້າ, ມີບັນດາທ່ານຄູອາຈານ, ອະດີດຄູອາຈານທີ່ເຄີຍສິດສອນ ແລະ ບັນດາສິດເກົ່າ ມສ ພູຟ້າ ສົກຮຽນ 2007 ຫາ 2008 ເຂົ້າຮ່ວມ. ໃນພິທີ ທ່ານ ແສງຄຳ ສາລີວັນ ຕາງໜ້າໃຫ້ແກ່ສິດເກົ່າ ມສ ພູຟ້າ ສົກຮຽນ 2007 ຫາ 2008 ໄດ້ຂຶ້ນມີຄຳເຫັນໃນງານດັ່ງກ່າວວ່າ, ການພົບປະໃນຄັ້ງນີ້ບໍ່ພຽງແຕ່ເປັນການພົບປະທົ່ວໄປ, ແຕ່ເປັນການເປີດໂອກາດອັນດີຢ່າງຍິ່ງ ທີ່ເຮັດໃຫ້ຄູອາຈານ ແລະ ສິດເກົ່າກັບຄືນມາພົບກັນດ້ວຍຄວາມຮັກ, ຄວາມຮູ້ບຸນຄຸນ, ຄວາມກະຕັນຍູ, ຄວາມຄິດຮອດ ແລະ ຄວາມຜູກພັນອັນງົດງາມລະຫວ່າງຄູອາຈານ ແລະ ສິດເກົ່າ ທີ່ເຄີຍຮ່ວມກັນສ້າງຄວາມຝັນ ແລະ ຄວາມຊົງຈຳອັນມີຄ່າໃນຮົ້ວໂຮງຮຽນແຫ່ງນີ້. ສຳລັບພວກເຮົາສິດເກົ່າລຸ້ນ 2007 ຫາ 2008 ມສ ພູຟ້າແຫ່ງນີ້ ບໍ່ແມ່ນພຽງແຕ່ສະຖານທີ່ຮ່ຳຮຽນເທົ່ານັ້ນ, ແຕ່ຍັງເປັນເຮືອນຫຼັງທີສອງ, ເປັນບ່ອນທີ່ຫຼໍ່ຫຼອມຄວາມຄິດ, ຄວາມຝັນຂອງທຸກຄົນ ແລະ ປູພື້ນຖານຊີວິດໃຫ້ກັບພວກເຮົາກ້າວໄປຢືນຢູ່ໃນສັງຄົມ. ຄວາມສຳເລັດທີ່ພວກເຮົາມີໃນມື້ນີ້ ແມ່ນມີຮາກຖານມາຈາກຄວາມເມດຕາ, ຄວາມອຸທິດ ແລະ ຄວາມເສຍສະຫຼະຂອງຄູອາຈານທຸກທ່ານທີ່ເຄີຍໄດ້ສິດສອນພວກເຮົາ ແລະ ຂໍສັນຍາວ່າຈະນຳເອົາສິ່ງທີ່ໄດ້ຮຽນຮູ້ຈາກຄູອາຈານ ນຳໄປໃຊ້ໃຫ້ເກີດປະໂຫຍດຕໍ່ຄອບຄົວ, ສັງຄົມ ແລະ ປະເທດຊາດ. ໃນໂອກາດຈັດງານພົບປະຄັ້ງນີ້, ໃນນາມສິດເກົ່າໄດ້ປຸກລະດົມ ແລະ ນ້ຳໃຈຈາກເພື່ອນຮ່ວມລຸ້ນ ໄດ້ອຸປະຖຳໃຫ້ກັບງານໃນຄັ້ງນີ້, ເຊິ່ງໃນນີ້ໄດ້ພ້ອມກັນປັບປຸງຫ້ອງປະຊຸມຂອງໂຮງຮຽນ, ນຳເອົາເຄື່ອງອຸປະກອນກິລາມາມອບໃຫ້ກັບໂຮງຮຽນ ເພື່ອເປັນຂອງຂວັນທີ່ລະນຶກ, ເຊິ່ງມີມູນຄ່າ 19 ລ້ານກວ່າກີບ. ນອກຈາກນີ້, ໃນນາມສ່ວນຕົວກໍຄືທ່ານ ໄຊຫຼ້າ ສຸວົງ ໄດ້ມອບເງິນສົດໃຫ້ກັບໂຮງຮຽນ 5 ລ້ານກີບ ແລະ ທ່ານນາງ ພອນສະຫວັນ ໄຊຍະແສງ ມອບເງິນສົດໃຫ້ກັບໂຮງຮຽນ 3 ລ້ານກີບຕື່ມອີກ. ໃນໂອກາດດັ່ງກ່າວນີ້, ທ່ານ ທະວີ ສຸກສັນ ໄດ້ມີຄຳເຫັນຕໍ່ກັບງານດັ່ງກ່າວ, ເຊິ່ງກ່ອນອື່ນ ທ່ານໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ກັບສິດເກົ່າ ມສ ພູຟ້າ ທີ່ໄດ້ຍາດແຍ່ງລະດົມແຫຼ່ງທຶນໃນການມາປັບປຸງຫ້ອງປະຊຸມຂອງໂຮງຮຽນ ແລະ ມອບອຸປະກອນກິລາໃນຄັ້ງນີ້, ເຊິ່ງມັນສະແດງເຖິງຄວາມກະຕັນຍູຮູ້ບຸນຄຸນຂອງສິດເກົ່າ, ເຊິ່ງບໍ່ມີສິ່ງໃດປຽບທຽບໄດ້. ພ້ອມກັນນີ້, ທ່ານຍັງໄດ້ເນັ້ນໜັກໃຫ້ກັບສິດເກົ່າສືບຕໍ່ຮັກສາມູນເຊື້ອອັນດີງາມຂອງສິດເກົ່າທີ່ມີຕໍ່ໂຮງຮຽນ ແລະ ຄູອາຈານໃຫ້